ເຈົ້າ ສະບາຍດີເນາະ, ມື້ນີ້ກໍມີຊ່ອງ EXP ເນາະ, ມື້ນີ້ກໍມີແອັບດີໆມານຳສະເໜີເນາະ, ແອັບຫຼິ້ນເກມ ທຸກເກມເລີຍເນາະ, ຫຼິ້ນເກມແລ້ວລື່ນ ລື່ນ 100% ເລີຍທຸກຄົນ. ແບບໂທລະສັບຂອງໃຜມັນເປີດສິດຂັ້ນສູງແບບນີ້ເນາະ ບໍ່ໄດ້ເນາະ, ເປີດແລ້ວມັນກະຕຸກເນາະ. ແນະນຳແອັບນີ້ເລີຍ ແອັບນີ້ ແອັບທີ່ເຮົາຈ້ຳເອົາວົງມົນນີ້ ເຮົາຈະເອົາແຕ່ເກມ ເຮົາຈະໄປບອກແອັບຕົວໃດ ຕົວນີ້ເນາະ ແອັບຕົວນີ້ເນາະ. ລື່ນແທ້ທຸກຄົນ 100% ທຸກຄົນ. ເຮົາຊິເອົາແອັບນີ້ລິງຢູ່ໃຕ້ຄລິບເດີ. ແລ້ວທຸກຄົນຈະໄປພິມ Play Store ກໍໄດ້ເນາະ, ພິມວ່າ TAREB ບໍ່ແມ່ນ ນີ້ ນີ້ ນີ້ເນາະ ນີ້ ແລ້ວເລື່ອນມານິດໜຶ່ງເນາະ ຂ້າງຫຼັງນີ້ ຕົວນີ້ ຕົວນີ້ເລີຍເນາະ. ທຸກຄົນກົດຕິດຕັ້ງໄວ້ເນາະ, ເຮົາກໍຕິດຕັ້ງແລ້ວເນາະ, ໂທລະສັບເຮົາກໍແລ່ນກະຕຸກມາກ, ເຮົາກໍຕິດຕັ້ງໄວ້ແລ້ວ. ເຮົາຈະໄປສອນ ເຮົາຈະໄປສອນວ່າຕັ້ງຄ່າແນວໃດເນາະ. ເຮົາເຂົ້າໄປກັນເລີຍ. ນີ້ ອັນແລກມັນ ຕອນທີ່ເຮົາກົດເຄື່ອງຕົວນີ້ມາແລ້ວ ມັນຈະເຂົ້າແບບນີ້ເນາະ, ແລ້ວທຸກຄົນກົດໃສ່ຕົວ ໄອ້ຕົງທີ່ມັນ ມັນກໍຕັ້ງຫຍັງຫຼາຍເນາະ, ແລ້ວເຂົ້າຕົວນີ້ເນາະ. ແລ້ວແນະນຳໃຫ້ກົດແບບນີ້ເນາະ, ແລ້ວເຂົ້າໄປຕົວທີ່ ຕົວຂ້າງຊ້າຍເນາະ ຕົວນີ້ເນາະ, ກົດເຂົ້າໄປເລີຍ. ແລ້ວກົດ ມັນມີສາມເນາະ, ເຮົາກົດໄປແລ້ວເນາະ, ມັນຈະມີສີ່ເນາະ, ມັນຈະມີສີ່. ແລ້ວກົດແລ້ວມັນກໍກັບມາໜ້າເດີມນີ້ເນາະ, ແລ້ວເຂົ້າເກມໄປເລີຍ, ເຂົ້າເກມໄປເລີຍທຸກຄົນ. ລອງໄປເຂົ້າເກມເບິ່ງວ່າມັນຈະລື່ນບໍ່ເນາະ. ນີ້ ມັນເຊີນວ່າ ນີ້ ຢ່າງຟ້ຽວອະທຸກຄົນ, ເປີດສິດຂັ້ນສູງໄດ້ ໄດ້ແດ່. ໄປເບິ່ງໃນເກມເນາະ. ສຽງແຮງໆ ກໍບໍ່ໄປ. ເຮົາຈະໄປເບິ່ງໃນເກມວ່າມັນລື່ນແຄ່ໃດທຸກຄົນ. ແອັບນີ້ມາ ມີແອັບດີໆນີ້ມານຳສະເໜີ. ໂທລະສັບໃຜກາກ ຫຼິ້ນແລ້ວກະຕຸກ ຕອນກະຕຸກ ຫຼິ້ນບໍ່ໄດ້ເນາະ, ແນະນຳແອັບນີ້ເລີຍ. ເໝືອນກິນພື້ນທີ່ບໍ່ຫຼາຍດອກ. ຖ້າໃຜໂທລະສັບໃຜດີແລ້ວກໍໂອເຄໄດ້. ໂທລະສັບນີ້ ນີ້ ນີ້ກະຕຸກນະ ນີ້ ຢ່າງຟ້ຽວອະ, ຫັນຊ້າຍຫັນຂວາກໍໄດ້ໝົດ. ກໍສຳລັບຄລິບນີ້ກໍຂໍຈົບພຽງລາໄປເທົ່ານີ້ເນາະ. ຖ້າມີແອັບດີໆມານຳສະເໜີອີກ ກໍຈະມານຳສະເໜີອີກເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເຮົາເດີ ເພື່ອເປັນກຳລັງໃຈທຳຄລິບຕໍ່ໄປ ຫາທີ່ດີໆມານຳສະເໜີເດີ.